ຂີ່ສວນກັນໄດ້. ອັນນີ້ທາງເສັ້ນແຄມຂອງນະທຸກຄົນເນາະ. ນີ້ເສັ້ນນີ້ເນາະທຸກຄົນເນາະ ເສັ້ນນີ້ຈາກທີ່ເຄີຍຂີ່ລົງມານີ້ເນາະ ກໍຈະຂີ່ບໍ່ໄດ້ ກໍຈະຂີ່ສວນຂຶ້ນມາ. ກຳລັງກໍ່ສ້າງຢູ່ ໃກ້ຈະແລ້ວແລ້ວນີ້ ໂຮງແຮມລ້ານຊ້າງ. ວ້າ ຕຶກບັກໃຫຍ່ ບໍ່ຕິດເສັ້ນແຄມຂອງເດ້ ຈະຕິດເສັ້ນນີ້ແລ້ວເດ້ ບາດນີ້ນະ ຕາມທີ່ເບິ່ງ. ສະບາຍດີ ທັກທາຍສະບາຍດີທຸກຄົນ. ຕອນນີ້ເຮົາຢູ່ກັນທີ່ແຖວໂຮງໝໍມະໂຫສົດເນາະທຸກຄົນເນາະ. ກຳລັງຈະຂີ່ລົດພາທຸກຄົນຮັບຊົມບັນຍາກາດເນາະ ໃນການປ່ຽນການສັນຈອນເນາະທຸກຄົນເນາະ. ເສັ້ນແຄມຂອງເນາະທຸກຄົນເນາະ. ມາເບິ່ງວ່າບັນຍາກາດຊ່ວງທ້າຍແລງ ຊ່ວງຄ່ຳນີ້ວ່າບັນຍາກາດຈະເປັນແບບໃດເນາະ. ມື້ນີ້ກໍຈະເປັນມື້ທຳອິດທີ່ເພິ່ນເລີ່ມປະຕິບັດການ ການປ່ຽນການສັນຈອນເນາະທຸກຄົນເນາະ. ວັນທີ 28 ເນາະ ກຸມພາ ຫຼືວ່າວັນທີ 28 ເດືອນ 2 ເນາະ. ອັນນີ້ບັນຍາກາດຊ່ວງຄ່ຳແລ້ວເນາະ. ນີ້ເສັ້ນນີ້ເນາະທຸກຄົນເນາະ ເສັ້ນນີ້ຈາກທີ່ເຄີຍຂີ່ລົງມານີ້ເນາະ ກໍຈະຂີ່ບໍ່ໄດ້ ກໍຈະຂີ່ສວນຂຶ້ນມາ. ມາເບິ່ງ ເຮົາຈະຂີ່ລົງໄປເສັ້ນແຄມຂອງເບິ່ງເນາະ ເຮົາຈະຂີ່ລົງໄປ. ການສັນຈອນຊ່ວງຄ່ຳກໍຈະປະມານນີ້ເດີທຸກຄົນ. ຜູ້ຄົນທີ່ມາທ່ຽວຫຼິ້ນ ມາຍ່າງຫຼິ້ນຢູ່ແຄມຂອງ ຫຼືວ່າຢາກມາຂີ່ເບິ່ງການສັນຈອນຢູ່ເສັ້ນແຄມຂອງກໍມີຄືກັນເນາະ. ຈາກມີແຕ່ຂີ່ຂຶ້ນຢ່າງດຽວກໍສາມາດຂີ່ສວນກັນໄດ້ເນາະ ເລນນີ້ເນາະ ຂີ່ສວນກັນໄດ້ ອາດຈະຂີ່ສວນກັນໄດ້. ອັນນີ້ທາງເສັ້ນແຄມຂອງນະທຸກຄົນເນາະ ຂີ່ສວນກັນໄດ້ແບບນີ້ເລີຍ. ກະຖືວ່າການຂີ່ໃນເສັ້ນແຄມຂອງ ຫຼືວ່າເສັ້ນແຖວວັດອິນແປງຈັ່ງຊີ້ນະທຸກຄົນ ກະສາມາດເບິ່ງລູກສອນໄດ້ເລີຍ ແລ້ວກະຂີ່ຕາມນັ້ນເນາະ ລູກສອນຕາມພື້ນ ຫຼືວ່າປ້າຍຂ້າງທາງເນາະ. ເພິ່ນເລີ່ມນຳໃຊ້ໄດ້ແລ້ວນະ. ກະຊ່ວງໃໝ່ໆແບບນີ້ກໍຈະມີອ້າຍນ້ອງຕຳຫຼວດເຮົາເນາະ ກະປະຈຳຢູ່ແຕ່ລະແຍກເນາະ ແຕ່ລະຈຸດທີ່ມີການປ່ຽນແປງເນາະ ເພິ່ນກໍຈະຄອຍໃຫ້ຄຳແນະນຳເນາະ ຖ້າໃຫ້ຄຳແນະນຳວ່າ ຂີ່ລົງຂີ່ຂຶ້ນແບບໃດເນາະ ເພິ່ນຈະບໍ່ໄດ້ກັກດອກເນາະທຸກຄົນເນາະ ກະຈະມີແນະນຳຊື່ໆເນາະ ວ່າເສັ້ນໃດໄປໄດ້ບໍ່ໄປໄດ້ເນາະ ກະສາມາດສອບຖາມເພິ່ນໄດ້. ເອົາເສັ້ນແຄມຂອງ ຈາກທີ່ເຄີຍຂີ່ຂຶ້ນຢ່າງດຽວ ກະຂີ່ລົງໄດ້ແລ້ວ. ມາເບິ່ງວ່າການປ່ຽນການສັນຈອນໃໝ່ນີ້ ຈະເປັນແບບໃດເນາະ ໃນອະນາຄົດຂ້າງໜ້າ ເບິ່ງນຳກັນ ຈະເຮັດໃຫ້ລົດບໍ່ຕິດໄດ້ຫຼືບໍ່ເນາະ. ແຕ່ຖ້າທີ່ເບິ່ງນີ້ໜ້າຈະຕິດແລ້ວເດ້ນີ້ນະ ໜ້າຈະຕິດທາງໜ້ານີ້ແລ້ວ. ໂອ້ ອັນນີ້ເຮັດງາມແທ້ ຕົ້ນໄມ້. ການສັນຈອນຢູ່ເສັ້ນແຄມຂອງ ຍາກແຕ່ຜູ້ຄົນທີ່ຈະຂ້າມທາງຕົວນີ້ນີ້ແຫຼະເນາະ ມັນຊິຍາກກວ່າເກົ່າ. ປົກກະຕິຂີ່ຂຶ້ນຢ່າງດຽວນີ້ກໍຍາກຢູ່ແລ້ວເນາະ ອັນນີ້ຈະມີຂີ່ຂຶ້ນຂີ່ລົງນີ້ກໍລົດຈະຈອດຍາກເນາະ. ຄິດວ່າໜ້າຈະຂ້າມທາງຍາກອີ່ຫຼີ ທາງເມື່ອກີ້ນີ້ ຂີ່ລົງ ທີ່ຂີ່ອອກໄປທາງເສັ້ນແຄມຂອງ ເສັ້ນອັນນ່າ ສີຫອມ ຫຼືວ່າທາງວັດອິນແປງ. ຈະບໍ່ໄດ້ວົນຈົນໝົດນະທຸກຄົນເນາະ, ກະວົນສ່ວນໜຶ່ງພໍເນາະ. ດຽວຕອນເຊົ້າເຮົາຈະມາຖ່າຍວິວໃຫ້ເບິ່ງກັນແບບເຕັມໆເລີຍເນາະ. ວິວແຍກຕົວນີ້ ຕົວນີ້ຂີ່ຂຶ້ນໄດ້ນະທຸກຄົນເນາະ ແມ່ນບໍ່? ຈາກເສັ້ນນີ້ເນາະ ຈະມີແຕ່ຂີ່ລົງຢ່າງດຽວ, ແຕ່ຕອນນີ້ເຮົາຂີ່ຂຶ້ນມາໄດ້. ເອົາ ປັບປ່ຽນການສັນຈອນ, ການຈອດລົດກະຈອດຢູ່ເບື້ອງຂວາມືເນາະ. ຈະມີບາງຄັນທີ່ຫັນໜ້າມາແນວນີ້ ນີ້ກະຢາກວ່າຜິດແບບນີ້. ແຕ່ໃໝ່ໆກະບໍ່ເປັນຫຍັງເທື່ອເນາະ, ແຕ່ຕໍ່ໄປກະອາດຈະບໍ່ໄດ້. ຈອດເບື້ອງຂວາມືລົດນະ, ທີ່ນີ້ຈະຈອດເບື້ອງຂວາມື, ເບື້ອງຊ້າຍຈະບໍ່ໄດ້ຈອດເທື່ອທຸກຄົນເນາະ. ເບື້ອງຊ້າຍເພິ່ນຈະບໍ່ໄດ້ແຕ້ມເສັ້ນໃຫ້ຈອດ. ຈະເປັນການປ່ຽນແປງໃໝ່. ໃຜທີ່ເຂົ້າມາໃນວຽງຈັນເສັ້ນທາງແຄມຂອງກະຍັງບໍ່ລຶ້ງ ກະຖ້າເບິ່ງເອົາເສັ້ນຢູ່ພື້ນນີ້ເນາະ, ພື້ນທາງນີ້ເນາະ, ລູກສອນນີ້ ແລ້ວກະປ້າຍຕາມແຍກເນາະ. ກ່ອນທີ່ຈະລ້ຽວ ເຮົາກະຕ້ອງເບິ່ງປ້າຍຢູ່ຂ້າງທາງ ຢູ່ບ່ອນແຍກນີ້ແດ່ເນາະ. ບາງຄົນຍັງບໍ່ລຶ້ງກະຍັງຂີ່ລົງມາຢູ່ເນາະ, ອັນນີ້ເຮົາຂີ່ຂຶ້ນໄປເລີຍ. ຕາເບິ່ງລູກສອນນີ້ເນາະ, ຢູ່ສອງເລນນີ້ຈະມີຂີ່ຂຶ້ນຢ່າງດຽວ, ບໍ່ມີຂີ່ລົງແລ້ວເນາະ. ແຕ່ກະຈະມີບາງຄົນທີ່ຍັງບໍ່ຮູ້ ຫຼືວ່າຮູ້ແຕ່ກະບໍ່ຢາກຂີ່ອ້ອມກະມີເນາະ. ອັນນີ້ຈະເປັນໂຮງແຮມລ້ານຊ້າງເນາະ, ກຳລັງກໍ່ສ້າງຢູ່ ໃກ້ຈະແລ້ວແລ້ວນີ້ ໂຮງແຮມລ້ານຊ້າງ. ວ້າ ຕຶກບັກໃຫຍ່ ໂຮງແຮມລ້ານຊ້າງ. ຕຶກໃຫຍ່ງາມໆ ໂຮງແຮມລ້ານຊ້າງນີ້ ປ້າ ເຮັດໃໝ່ ໄດ້ສວຍງາມຂຶ້ນ. ແລ້ວເຮົາຈະລ້ຽວຊ້າຍນີ້ເນາະ, ມີລູກສອນນີ້ ເຫັນບໍ່? ລູກສອນຢູ່ຂ້າງທາງແບບນີ້. ຈະລ້ຽວຊ້າຍຕົວນີ້. ຕົວນີ້ຢາກມືດເນາະ, ໄຟເຍືອງທາງກໍບໍ່ມີເລີຍ. ໜ້າຈະເປັນສະຖານທູດຂອງໄທ. ຕົວນີ້ຈະຂີ່ລົງໄດ້ເນາະ, ເລີຍເບິ່ງລູກສອນຢູ່ພື້ນນີ້ ຂີ່ຂຶ້ນລົງໄດ້. ອັນນີ້ເຮົາຂີ່ໄປນີ້ກໍຈະເປັນທາດດຳເນາະທຸກຄົນເນາະ. ຈະຂີ່ລົງໄປທາງຖະໜົນສາມແສນໄທໃຫ້ເບິ່ງ. ທາງຖະໜົນສາມແສນໄທນີ້ຄືເກົ່າຢູ່ເນາະ. ອັນນີ້ຈະເປັນທາງຖະໜົນສາມແສນໄທ ກະການຂັບຂີ່ກະຍັງຄືເກົ່າເນາະ ເສັ້ນນີ້ນະ. ປ້າຍຟ້າເນາະ ປ້າຍຟ້າຢູ່ຂ້າງທາງເນາະ ສັງເກດເບິ່ງເລີຍນະ ຢູ່ເບື້ອງຂວາມືເຮົາເນາະ. ໃນການຂັບຂີ່ລົດເຮົາກໍຕ້ອງສັງເກດຂ້າງທາງເນາະ. ແຖວໆນີ້ນີ້ມັນຈະມີປ້າຍໃໝ່ທີ່ເພິ່ນຕິດໃສ່. ໂອ້ ລົດຕິດແທ້ເດນີ້. ລົດບັກຫຼາຍໆທຸກຄົນ ຖະໜົນສາມແສນໄທຕອນນີ້ ລົດແອອັດຂະໜາດ. າລົດບໍ່ຕິດ ບໍ່ຕິດເສັ້ນແຄມຂອງເດ້ ຈະຕິດເສັ້ນນີ້ນະ ໄດ້ບາດນີ້ນະ ຕາມທີ່ເບິ່ງ. ປາ ລົດຕິດ. ໂອ້ໂຫ ລົດຕິດໜາແໜ້ນແທ້ ຖະໜົນສາມເສນໄທ. ເສັ້ນທາງຊ້າຍມືເນາະ ຂີ່ຂຶ້ນໄດ້ນະ ຄືມີລູກສອນຊີ້ຂຶ້ນຢູ່. ເສັ້ນນີ້ກະຂີ່ປົກກະຕິເນາະ ຍັງເປັນເລນເກົ່າຢູ່. ລ້ຽວຊ້າຍຈະໄປສີຫອມ ຂີ່ຊື່ຈະໄປສວນເຈົ້າຟ້າງຸ່ມ. ສ່ວນທາງເສັ້ນນີ້ກະຈະຂີ່ປົກກະຕິຄືເກົ່າເນາະ ເກົ່າ. ປະມານນີ້ທຸກຄົນ. ໂອ້ ລົດຕິດແຮງຂ້າງໜ້າ. ຕອນນີ້ເຮົາກຳລັງຈະໂຄ້ງລົດກັບກັນແລ້ວເນາະທຸກຄົນເນາະ. ກະສຳລັບເສັ້ນທາງກະຈະເອົາຄ່າວໆປະມານນີ້ກ່ອນເນາະ ເພາະວ່າມັນກະມືດແລ້ວ ແລ້ວກະໜ້າຈະບໍ່ຄ່ອຍເຫັນດີປານໃດນະເນາະ. ດຽວເຮົາມາອັບເດດຕອນເຊົ້ານຳກັນແບບເຕັມໆເລີຍເນາະ. ສຳລັບຄລິບວິດີໂອນີ້ເຮົາຈະຂໍຈົບຄລິບກັນໄປພຽງສ່ຳນີ້ກ່ອນເນາະທຸກຄົນເນາະ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລະກະຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃໝ່ຄລິບໜ້າທຸກຄົນ. ບາຍບາຍ.